ກັດແລ້ວ ກັດແລ້ວທຸກຄົນ ກັດແລ້ວ. ນີ້ທຸກຄົນ ຈັດໄປເນາະ ກະສູບໄຊນ້ອຍ ອາດຊິບໍ່ໃຫຍ່ປານໃດເນາະທຸກຄົນເນາະ ແຕ່ກະໂອເຄຢູ່ ພໍໄດ້ນັ່ງລຸ້ນຢູ່ເນາະທຸກຄົນເນາະ. ສະບາຍດີທຸກຄົນເນາະ ມື້ນີ້ຢູ່ສວນເຜືອກສວນມັນຄືເກົ່າເນາະ. ມື້ນີ້ກໍເລີຍວ່າຂຶ້ນພັກທ່ຽງ ກໍເລີຍວ່າຊິຖືເບັດກັບເຫຍື່ອລອງໄປຕຶກປາເບິ່ງເນາະ. ຫຼັງຈາກທີ່ຂຶ້ນມາແຕ່ເສຍຫຍ້າມັນ ເຮົາຊິພາທຸກຄົນໄປເລາະຕຶກປາເບິ່ງວ່າມັນຊິໄດ້ຫຼືບໍ່ໄດ້. ແຕ່ກະບໍ່ໄດ້ຄາດຫວັງອີ່ຫຍັງຫຼາຍດອກເນາະ ກໍຄືໄດ້ກໍເອົາ ບໍ່ໄດ້ແລ້ວກໍແລ້ວ ເພາະວ່າເຮົາກໍບໍ່ໄດ້ຄາດຫວັງວ່າຊິເອົາ. ໄປນັ່ງຫຼິ້ນ ນັ່ງຕຶກເບັດຫຼິ້ນ ແລ້ວກະນັ່ງເບິ່ງນ້ຳເບິ່ງຫຍັງເນາະ. ຟັງຈາກສຽງນີ້ກະມີອາການເນາະ ເພາະວ່າຊ່ວງນີ້ກະບໍ່ຄ່ອຍສະບາຍແດ່ປານໃດ ເປັນຫວັດ ແຕ່ວ່າເປັນຫວັດກະຢຸດບໍ່ໄດ້ເນາະ ຕ້ອງໄດ້ອອກມາສວນຕະຫຼອດ. ແຕ່ວ່າມາສວນກໍບໍ່ຄ່ອຍໄດ້ເຮັດວຽກໜັກຫຼາຍຄືແຕ່ເກົ່າ ກໍເລີຍວ່າຊິພາທຸກຄົນມານັ່ງຫຼິ້ນເນາະ ເບິ່ງນ້ຳ ນັ່ງຕຶກປາ ດ້ວຍເບັດໄມ້ໄຜ່ ດ້ວຍເບັດໄມ້ໄຜ່ສອງອັນເນາະ ກັບເຫຍື່ອໄສ້ເດືອນ ວ່າມັນຊິໝານຫຼືບໍ່ໝານ. ແຕ່ວ່າມາມື້ນີ້ກະບໍ່ໄດ້ຄາດຫວັງດອກເນາະ ມານັ່ງຜ່ອນຄາຍຊື່ໆ ນັ່ງຜ່ອນຄາຍ ນັ່ງພັກຜ່ອນ ບໍ່ຢາກນັ່ງຢູ່ຖຽງເນາະທຸກຄົນເນາະ ບໍ່ຢາກນັ່ງຢູ່ຖຽງ ກໍເລີຍວ່າລົງມານັ່ງແຄມນ້ຳເບິ່ງ ຢ່ອນເບັດຫຼິ້ນເບິ່ງ. ຫົນທາງໄປນີ້ກໍເປັນປ່າອ້ອຍເນາະທຸກຄົນເນາະ ປ່າອ້ອຍແຄມນ້ຳຫັ້ນແຫຼະ. ມັນກໍຊິຮົກແດ່ ຫຍ້າຫຼາຍ ເພາະວ່າບໍ່ທັນໄດ້ມາຕັດຫຍ້າສວນອ້ອຍເນາະ ເຈົ້າຂອງສວນເພິ່ນບໍ່ທັນໄດ້ມາຕັດ ສວນຂ້າງກັນນີ້ແຫຼະ ເປັນປ່າອ້ອຍເນາະ ເຈົ້າຂອງສວນເພິ່ນບໍ່ທັນໄດ້ມາຕັດຫຍ້າ ບໍ່ທັນໄດ້ມາບົວລະບັດອ້ອຍ ເຮົາກໍເລີຍວ່າຊິມາຕຶກເບັດຢູ່ທາງທ່າເນາະ. ນີ້ເລີຍທຸກຄົນ ແນມລົງໄປກໍຊິເປັນນ້ຳປະມານນັ້ນ ລົງໄປເນາະ. ໄປເລີຍ. ໄປລຸຍກັນ. ນີ້ລົງມາຮອດແຄມນ້ຳແລ້ວເນາະ. ເຮົາໄດ້ທຳເລແລ້ວເນາະ ບາງທີ ດຽວເຮົາຊິມາເບິ່ງທຸກຄົນ ວ່າມັນຊິໝານບໍ່ ຫຼືວ່າບໍ່ໝານເນາະ. ແຕ່ກໍບໍ່ໄດ້ຊີຣຽສຫຍັງດອກ. ກ່ອນອື່ນໃສ່ກຸບກ່ອນເນາະ ບັງແດດ ບໍ່ໃຫ້ແດດຮ້ອນ. ວັນນີ້ມາດ້ວຍເບັດໄມ້ໄຜ່ສອງກ້ານເນາະ ເປັນເຮັດຈາກໄມ້ໄຜ່ ເປັນເບັດທຳມະດານີ້ແຫຼະທຸກຄົນ. ຊິມາລອງກັນ ລອງເບິ່ງເນາະ ວ່າມັນຊິໝານຫຼືບໍ່ໝານ. ມາ ເຮົາຊິໃສ່ໄສ້ເດືອນທຸກຄົນ. ໂອ້ ນີ້ຄືໄສ້ເດືອນ ເຮົາຈະມາສຽບເປັນເຫຍື່ອເນາະ ທີນີ້ເນາະ. ນີ້ສຽບແລ້ວກໍຊິປະມານນີ້ ເປັນຕົວຫຼໍ່. ຕົວນີ້ເປັນລັງທີສອງທຸກຄົນ ມາລຸ້ນນຳກັນວ່າມັນຊິໝານຫຼືບໍ່ໝານ. ຫຼັງຈາກສຽບເຫຍື່ອແລ້ວເນາະ ນີ້ທຸກຄົນ ເຮົາຊິປ່ອຍລົງໄປເລີຍ ຄືບ່ອນນີ້ເນາະ. ແລ້ວເຮົາມານັ່ງເບິ່ງເນາະ ນັ່ງລຸ້ນນຳກັນ ວ່າມັນຊິໝານບໍ່ ຫຼືບໍ່ໝານທຸກຄົນ. ເຮົາມາຕຶກເບັດມື້ນີ້ເນາະ ເຮົາກະບໍ່ໄດ້ຫວັງວ່າຊິໄດ້ປາໄດ້ປູດອກເນາະ ເພາະວ່າ ເບັດກໍເປັນເບັດອີ່ຫ້າງຢູ່ຖຽງຫັ້ນນະ ກໍເລີຍວ່າບໍ່ຢາກນັ່ງຫຼິ້ນຢູ່ຖຽງຊື່ໆ ກໍເລີຍມາຕຶກເບັດຫຼິ້ນເນາະ. ແຕ່ກະໄດ້ກໍເອົາ ບໍ່ໄດ້ກໍບໍ່ເປັນຫຍັງເນາະທຸກຄົນເນາະ ເພາະວ່າເຮົາບໍ່ຢາກຢູ່ຖຽງ ເຮົາບໍ່ຢາກນັ່ງຢູ່ຖຽງເນາະ. ກັດແລ້ວ ກັດແລ້ວ ກັດແລ້ວທຸກຄົນ ກັດແລ້ວ. ອູ້ ເກາະ ເກາະ ຕິດແລ້ວ ຕິດແລ້ວທຸກຄົນ ຕິດແລ້ວ ຕິດແລ້ວ. ເກາະເຄືອໄມ້ ເກາະເຄືອໄມ້. ເຫັນບໍ່ທຸກຄົນ ປານະ. ຕິດແລ້ວທຸກຄົນ ຕິດປາແລ້ວ ແຕ່ວ່າເກາະງ່າໄມ້ເນາະ. ຕອນນີ້ເຮົາຊິລົງໄປເອົາເນາະ. ນີ້ທຸກຄົນ ຈັດໄປເນາະ ກະສູບໄຊນ້ອຍ ອາດຊິບໍ່ໃຫຍ່ປານໃດເນາະທຸກຄົນເນາະ ແຕ່ກະໂອເຄຢູ່ ພໍໄດ້ນັ່ງລຸ້ນຢູ່ເນາະທຸກຄົນເນາະ. ໂອເຄ ໂອເຄ ບໍ່ທັນມີແນວໃສ່ຊັ້ນເນາະ ບໍ່ໄດ້ຫາແນວໃສ່ມາ ແນວຄິດວ່າມັນຊິບໍ່ໄດ້ຫັ້ນນະ ແຕ່ກໍບໍ່ໄດ້ຄາດຫວັງອີ່ຫຍັງດອກເນາະ. ມາແລ້ວໂຕໜຶ່ງ ແຕ້ມແລກທຸກຄົນ ແຕ້ມແລກ. ນີ້ທຸກຄົນ ສຽບເຫຍື່ອເຂົ້າໄປອີກເນາະ ລັງໂຕເກົ່າໂຕມັນຖືກນີ້ແຫຼະ. ຫຼັງຈາກນັ້ນກໍປ້ອນລົງໝ່ອງເກົ່າເລີຍທຸກຄົນ. ຫຼັງຈາກນັ້ນປ້ອນລົງເລີຍທຸກຄົນ. ຄຸມເຮັດວຽກເຮັດງານແລ້ວກະບໍ່ສະບາຍເນາະ ຟັງຈາກສຽງກະຄືເປັນຫວັດເນາະ ຕອນນີ້ກຳລັງເປັນຫວັດ ກໍເລີຍວ່າມານັ່ງຫຼິ້ນເນາະ ມານັ່ງຫຼິ້ນແຄມນ້ຳ ມານັ່ງເບິ່ງນ້ຳໄຫຼເນາະ ມານັ່ງຖືເບັດມານັ່ງຫຼິ້ນ ແຕ່ກະບໍ່ໄດ້ຄາດຫວັງຫຼວງຫຼາຍວ່າຕ້ອງໄດ້ເນາະ ຫຼືວ່າບໍ່ໄດ້ກໍບໍ່ເປັນຫຍັງ ເພາະວ່າເຮົາແຄ່ຢາກມານັ່ງຊື່ໆເນາະ ນັ່ງແບບບໍ່ໄດ້ຄິດຫຍັງຫັ້ນນະ ນັ່ງແບບບໍ່ໄດ້ຄິດຫຍັງທຸກຄົນ. ກໍເລີຍວ່າເຫັນເບັດກໍເລີຍຈັບເບັດມາເນາະ ຈັບເບັດມາແລ້ວກໍມານັ່ງຕຶກວ່າຊິໝານບໍ່ຫຼືບໍ່ໝານ. ທາງນີ້ກໍເປັນແມ່ນ້ຳເນາະທຸກຄົນເນາະ ນ້ຳເຊເນາະ ເປັນນ້ຳເຊ ແຕ່ວ່າຊ່ວງນີ້ນ້ຳມັນລົງເນາະ ແຕ່ວ່າຊ່ວງນີ້ນ້ຳລົງເນາະ ເຮົາກໍເລີຍວ່າຈັບກ້ອງມາ ພາທຸກຄົນມາເບິ່ງເນາະ ມາເບິ່ງແລ້ວກໍມານັ່ງຫຼິ້ນ ມານັ່ງຫຼິ້ນ ນັ່ງຕຶກເບັດຫຼິ້ນເນາະທຸກຄົນເນາະ. ກັດແລ້ວ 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 ກັດແລ້ວ. ແລ້ວກັນຕອນນີ້ ເບັດຂາດໝົດສອງ ເບັດຂາດໝົດສອງ ລົງມາງົມກໍບໍ່ເຫັນ. ລົງຫາກໍບໍ່ເຫັນຊ້ຳ. ໄດ້ແຕ່ປອມ ໄດ້ແຕ່ປອມມັນທຸກຄົນ. ແລ້ວ ເມືອແລ້ວບັດນີ້. ຫາກະໄດ້ໜຶ່ງແຕ້ມ ຫາກະໄດ້ໜຶ່ງແຕ້ມ ເບັດເສຍຊ້ຳ ເບັດຂາດ. ນີ້ ເຫຍື່ອກໍຍັງຍັງເນາະ ເຫຍື່ອກໍຍັງຍັງ ໄດ້ປາກະສູບ ໄດ້ປາສູດໂຕໜຶ່ງ ແຕ່ວ່າເຫຍື່ອຍັງຍັງ ເບັດຂາດໝົດເລີຍເນາະ ເອົາຖິ້ມ ຖິ້ມໃຫ້ປາກິນ. ສ່ວນວ່າໂຕນີ້ນີ້ ເອົາເມືອ ໂຕນີ້ ໂຕນີ້ນີ້ເອົາເມືອ ໃສ່ທໍ່ອີສັງເລີຍ ເບັດຂາດໝົດແຫຼະ. ຕອນນີ້ເບັດຂາດໝົດສອງລັງແລ້ວເນາະ ກໍຊິໄດ້ກັບຂຶ້ນເມືອເຮືອນ ແລ້ວກໍກັບຂຶ້ນເມືອຖຽງເນາະ ເພາະວ່າຫາກໍໄດ້ປາໂຕດຽວເນາະ ຫາກໍໄດ້ແຕ້ມດຽວ ເບັດຂາດໝົດສອງ ກໍເລີຍວ່າກັບ ມັນເປັນອັນນັ້ນເນາະທຸກຄົນເນາະ ມັນເປັນເບັດອີ່ຫາງເນາະ ມັນບໍ່ແມ່ນເບັດທີ່ວ່າແຂງແຮງດີດອກ ເພາະວ່າເບັດອີ່ຫາງໃນຖຽງນີ້ແຫຼະ ກໍເກັບມາ ແຕ່ວ່າບໍ່ໄດ້ປາຊ້ຳ ໄດ້ປາໂຕໜຶ່ງ ຖືກໂຕໜຶ່ງ ສ່ຳນິ້ວໂປ້ມືນີ້ທຸກຄົນເນາະ ໄດ້ປາສູດ ປາກະສູບເນາະທຸກຄົນເນາະ ແລ້ວກໍໝາກຂີ້ຫອຍ ເປັນຫອຍອັນນັ້ນເນາະທຸກຄົນເນາະ ຫອຍເຊີຣີ ຫອຍເຊີຣີເນາະ ໂຕກໍໃຫຍ່ເຕີບ. ແລ້ວເຮົາຊິກັບຂຶ້ນເມືອຖຽງຄືນເນາະທຸກຄົນເນາະ ກັບຂຶ້ນເມືອຖຽງ ເພາະວ່າມັນບໍ່ໄດ້ປາເລີຍເດ້ ເບັດກໍຂາດ ເບັດກໍຂາດ ກໍເລີຍວ່າຊິກັບຂຶ້ນເມືອຊະ ມາຫານອນພັກຜ່ອນເນາະທຸກຄົນເນາະ. ໂອ້ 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 ໂອ້ຍ ທາງຂຶ້ນມື່ນ. ຂຶ້ນມາແຕ່ຕາຝັ່ງມື່ນອີກບາດໜຶ່ງ. ນີ້ແຫຼະທຸກຄົນ ເຮົາກໍບໍ່ໄດ້ຊີຣຽສຫຍັງຫຼວງຫຼາຍເນາະ ເພາະວ່າເຮົາກໍບໍ່ໄດ້ຄາດຫວັງວ່າຕ້ອງໄດ້ຢ່າງດຽວເນາະ ມາມັນກໍມານັ່ງຫຼິ້ນ ນັ່ງເບິ່ງບັນຍາກາດເນາະ ບໍ່ຈຳເປັນຕ້ອງວ່າໄດ້ປາກໍໄດ້ ແຕ່ທີ່ຈິງຄັນວ່າໄດ້ກໍໂອເຄເນາະ ໄດ້ກໍດີເດີເວີຍ ແຕ່ວ່າມັນບໍ່ໄດ້ ກໍບໍ່ຕ້ອງໄປຊີຣຽສຫຍັງຫຼາຍເນາະ ໄມ່ໄດ້ກໍໄມ່ເປັນໄລທຸກຄົນ ເຖິງຈະໄມ່ໄດ້ປາເນາະ ເຖິງຈະໄມ່ໄດ້ປາ ແຕ່ເຮົາກໍໄດ້ຕົກ ເຖິງຊິບໍ່ໄດ້ປາ ແຕ່ກໍໄດ້ຕົກປາເນາະທຸກຄົນເນາະ. ໄປນັ່ງຫຼິ້ນປະມານ 10-20 ນາທີເນາະທຸກຄົນເນາະ ນັ່ງຜ່ອນຄາຍ ນັ່ງຜ່ອນຄາຍ ນັ່ງເບິ່ງນ້ຳ ແຕ່ວ່ານ້ຳມັນ ຊ່ວງນີ້ແດດອອກໜ້ອຍໜຶ່ງ ກໍເລີຍວ່ານ້ຳມັນບົກເນາະທຸກຄົນເນາະ ນ້ຳມັນບົກ. ຖ້າເຮັດເບັດດີໆມາຫັ້ນ ກໍໂອເຄຢູ່ໄດ໋ທຸກຄົນ ພໍໄດ້ຢູ່ໄດ໋ທຸກຄົນ. ຄືເຫັນເຂົາມາຕຶກເນາະ ຄົນໃນບ້ານເຂົາມາຕຶກນີ້ກໍໂອເຄ ກໍພໍໄດ້ຢູ່ ເຮັດເບັດດີໆ ແລ້ວກໍຄືເຮົາເຮັດເບັດຂອງເຮົາກໍເປັນຄັນໄມ້ໄຜ່ເນາະ ຄັນໄມ້ໄຜ່ ແຕ່ວ່າມັນບໍ່ກ່ຽວກັນດອກກັບຄັນຫຍັງ ແຕ່ວ່າຄັນສາຍເຮົາດີເນາະ ແຕ່ນີ້ສາຍຂອງເຮົາມັນສາຍໜ້ອຍເກີນເນາະ ສາຍໜ້ອຍເກີນ ເປັນສາຍຢາງ ສາຍຢາງ ສາຍເອັນເນາະ ເປັນສາຍຢາງເບີເທົ່າໃດແຫຼະ ເບີປະມານ 40 ຫຼື 45 ນີ້ແຫຼະ ມັນໜ້ອຍຫຼາຍ. ຖ້າວ່າຖືກປາໃຫຍ່ມັນກໍຂາດໝົດຫັ້ນແຫຼະ ແຕ່ວ່ານີ້ປາມັນດຶງ ແລ້ວກໍເຮົາກໍວັດຂຶ້ນມາເນາະ ວັດຂຶ້ນມາແລ້ວມັນເກາະເຄືອນະ ພໍດີຂາດຈ່ອຍ. ສະຫຼຸບມື້ນີ້ເນາະ ສະຫຼຸບມື້ນີ້ກໍໄດ້ແຕ້ມດຽວ ປາກະສູບໜ້ອຍ ສ່ຳໂປ້ມື ບໍ່ໄດ້ສັງຊ້ຳເນາະ ແຕ່ກໍບໍ່ເປັນຫຍັງ ກັບມາຖຽງຕໍ່ທຸກຄົນ. ບັນຍາກາດສວນມັນສຳປະຫຼັງຄືເກົ່າເນາະ ສວນມັນຕົ້ນ. ມັນກະ ຖ້າວ່າເຮົາມັກຄືແນວນີ້ເນາະ ເຮົາ ດ້ໄປມັນກໍຮູ້ສຶກດີເດ້ທຸກຄົນ. ທ່ຽງ ມາຮອດທ່ຽງນະ ພໍ່ກັບແມ່ລາວລົງ ພໍ່ກັບແມ່ລາວລົງເສຍຫຍ້ານະ. ເຮົາຫາກໍຂຶ້ນມາເນາະ ຫາກໍຂຶ້ນມາແຕ່ຕຶກເບັດ ຫາກໍຂຶ້ນມາແຕ່ຕຶກເບັດ. ອາກາດກໍຮ້ອນທຸກຄົນເດີ ຝົນຕົກມື້ວານ ມື້ວານນີ້ຝົນຕົກ ມື້ຄືນນີ້ກໍຝົນຕົກ ແຕ່ວ່າມື້ນີ້ມັນແດດອອກເນາະ ແດດອອກ ກໍເລີຍວ່າ ຂຶ້ນມາແຕ່ເສຍຫຍ້າກໍລົງໄປນັ່ງຫຼິ້ນທຸກຄົນ ໄປນັ່ງຫຼິ້ນແຄມນ້ຳ ນັ່ງຫຼິ້ນແຄມນ້ຳ ນັ່ງຫຼິ້ນແຄມນ້ຳ ແລ້ວກໍເອົາເບັດໄປຕຶກ ນັ່ງຊື່ໆ ແບບບໍ່ໄດ້ຄິດຫຍັງນະທຸກຄົນເນາະ ຜ່ອນຄາຍສະໝອງ ຜ່ອນຄາຍຈາກການເຮັດວຽກເຮັດງານ. ເອົາລະທຸກຄົນ ຝາກຕິດຕາມເນາະ ຝາກຕິດຕາມ ຝາກກົດແຊອອກໄປແດ່ເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບຂອງເຮົາ. ເຖິງວ່າຄລິບເຮົາມັນອາດຈະຍັງບໍ່ດີເນາະ ແຕ່ວ່າເຮົາກໍເຮັດດີສຸດສ່ຳວ່າເຮົາເຮັດໄດ້ເນາະທຸກຄົນເນາະ. ກໍຝາກທຸກຄົນກົດຕິດຕາມເນາະ ເພື່ອເປັນກຳລັງໃຈ. ມື້ໜ້າຖ້າວ່າເຮົາເຮັດຫຍັງ ເຮົາຊິຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ. ກໍຄືກິດຈະກຳສ່ວນໃຫຍ່ຂອງເຮົາກໍແມ່ນເຮັດສວນເນາະ ເຮັດສວນ ສວນມັນແດ່ ສວນໝາກມ່ວງຫິມະພານແດ່ ແລ້ວກໍສວນໝາກເງາະນຳເນາະ. ແຕ່ວ່າໝາກເງາະບໍ່ທັນໃຫຍ່ ກໍເລີຍວ່າບໍ່ຄ່ອຍໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ເພາະວ່າຕອນນີ້ມັນກໍເຂົ້າຊ່ວງຍາມຝົນເນາະ. ຊ່ວງນີ້ກໍຄືຄຸມເສຍຫຍ້າມັນຕົ້ນເນາະທຸກຄົນເນາະ ເສຍຫຍ້າມັນຕົ້ນ ເພື່ອວ່າໃຫ້ມັນໄດ້ລອບ. ຖ້າວ່າເຮົາເອົາຫຍ້າບໍ່ທັນ ແລ້ວມັນເຮົາມັນຊິບໍ່ງາມເນາະທຸກຄົນເນາະ ແລະເຮົາກໍຊິບໍ່ມີລາຍໄດ້ ກໍເລີຍວ່າຄຸມເສຍຫຍ້າ. ຄລິບນີ້ກໍຊິຈົບສ່ຳນີ້ເນາະທຸກຄົນເນາະ. ກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບເຮົາ. ພໍ້ກັນຄລິບໜ້າທຸກຄົນ. ບາຍບາຍ.